ອ້າວ ກາບທັກທາຍສະບາຍດີ ແລະ ສະຫວັດດີ ພີ່ໆ ນ້ອງໆ ພໍ່ໆ ແມ່ໆ ທີ່ຕິດຕາມຮັບຊົມ ທີ່ບໍ່ປະບໍ່ລະທຸກຄົນເລີຍ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນ ພາທຸກຄົນໄປເບິ່ງເຂົາເຈົ້າປັ້ນເຂົ້າໃນບັນຍາກາດຍາມແລງທຸກຄົນເລີຍ. ກ່ອນເຂົ້າຊົມກະຂ້ອຍຂໍເວົ້າກ່ອນທຸກຄົນເລີຍ ແຕ່ວ່າຊ່ວງນີ້ກະ ວຽກຂ້ອຍກະຍັງຖືວ່າເບົາບາງແລ້ວທຸກຄົນເດີ ຖືວ່າເບົາບາງແລ້ວ. ຜ່ານມາກະເຂົ້າຊົມທຸກຄົນ ຕອບເມັນທຸກຄົນກະບໍ່ປົກກະຕິປານໃດ ຂໍໂທດຂໍອະໄພທຸກຄົນເດີ. ຫຼັງຈາກມື້ຕໍ່ໜ້າກະດຶກທຸກຄົນເດີ ຄ່ຳ ວ່າງ່າຍຊະ ຈົນບໍ່ມີຮອດເວລາຊິພັກຜ່ອນ. ແຕ່ວ່າຕໍ່ໄປກະຖືວ່າເຂົ້າຂ້ອຍກະແລ້ວແລ້ວທຸກຄົນ ຍັງເຫຼືອແຕ່ປັ້ນ. ແນວໃດກະແນ່ທຸກຄົນເດີ ຮັກແພງກະຄືເກົ່າແລ້ວ ຢ່າຖິ້ມຢ່າປະຢ່າລະຢ່າໄລ່ທຸກຄົນເດີ. ຜິດພາດແລ້ວກະຂໍໂທດຂໍອະໄພທຸກຄົນເດີ. ເວົ້າຫຼາຍຢ່າຫ່າງທຸກຄົນເດີ ໄປເບິ່ງບັນຍາກາດເຂົາເຈົ້າປັ້ນເຂົ້າທຸກຄົນ. ແດດຢູ່ຕອນນີ້ກະໄດ້ຍາມແລງ ແຕ່ຍັງແດດທຸກຄົນເດີ. ຖືວ່າສຳເລັດແລ້ວທຸກຄົນເອີຍ ເຮົານາກະໄດ້ ຖືວ່າເຂົ້າໂຄ້ງສຸດທ້າຍລະ ຍັງເຫຼືອແຕ່ປັ້ນ ຂົນຂຶ້ນເລົ້າທຸກຄົນເອີຍ. ກະປະມານນີ້ລະ ຊີວິດຊາວໄຮ່ຊາວນາກະແລ້ວເຂົ້າແລ້ວກະແລ້ວນຳ ແລ້ວກະຫຼັງຈາກນັ້ນກະພັກຜ່ອນທຸກຄົນເອີຍ ໄປຫາຢູ່ຫາກິນ ໄປທົ່ງໄປທ່ຽວ ກະໄປຫຼາຍຢ່າງຫຼາຍທຸກຄົນເດີ. ປະມານນີ້ລະ ບັນຍາກາດ ຖືວ່າ 88% ແລ້ວທຸກຄົນເອີຍ ປະເພດເຂົ້າປີນີ້ ສຳລັບບ້ານຂ້ອຍດອກ. ນັ້ນຄືເຂົ້າຂ້ອຍທຸກຄົນ ຖືວ່າຍັງບໍ່ທັນປັ້ນທຸກຄົນນະ ຖືວ່າມື້ແລງຊິປັ້ນກາງຄືນ ຂ້ອຍກໍຍັງບໍ່ຮູ້ທຸກຄົນເດີ. ຖືວ່າມາຮອດແລ້ວທຸກຄົນເດີ ເຂົາເຈົ້າກະກະກຽມຢູ່ ກໍປະມານນີ້ລະ ເຂົ້ານ້ຳຈຳປາກັນທຸກຄົນເອີຍ ເປັນເຂົ້າພີ່ສາວ. ຖືປະມານນີ້ທຸກຄົນ. ໄປທາງໃດລະບັກນັດນະ? ໄປເຮັດການແລ້ວ ໄປເຮັດການຢູ່ດົງໃຕ້ພຸ້ນ. ສາວບ້ານນາປາແກ້ວທຸກຄົນເອີຍ ມີແຕ່ຜູ້ສວຍໆ ແຕ່ວ່າຍັງຢ້ານກ້ອງ ກໍປະມານນີ້. ຖືວ່າເຂົາເຈົ້າອາດຈະບໍ່ໄດ້ປັ້ນແຫຼະຍາມແລງທຸກຄົນນະ ຖືວ່າຄິດວ່າປັ້ນຕອນເຊົ້າທຸກຄົນນະ ມື້ອື່ນເຊົ້າຈຶ່ງໄດ້ມາປັ້ນຕໍ່ທຸກຄົນ ກໍປະມານນີ້ລະ. ຖືວ່າຈັກເຂົາເຈົ້າມັນແບບສໍ້ສົນທຸກຄົນເອີຍ ກໍປະມານນີ້. ອຸປະສັກທຸກຄົນເອີຍ ເຮັດຫຍັງກໍມີອຸປະສັກ. ກຳລັງສ້ອມແຊມທຸກຄົນ ຖືວ່າຊ່າງລະປະຈຳທີມງານທຸກຄົນ ກໍປະມານນີ້. ເອົາມື້ອື່ນລາວມາກໍລາວໄປຊື້ກັບພະຕອນເຊົ້າລາວພໍດີ. ງາມບໍ່? ຕາຄືຕາບໍ່ຮູ້ ເຂົາເຈົ້າມັນຫຼົງມັນລະ ທີ່ເພິ່ນບໍ່ງາມກອງເຕະ ນັ້ນໃດ ເອົາ ຖືວ່າຂ້ອຍກໍໄດ້ກັບບ້ານກ່ອນທຸກຄົນເດີ ຖືວ່າມື້ອື່ນຈະມາຕໍ່ໃໝ່ທຸກຄົນເດີ. ກໍປະມານນີ້ ມື້ເຊົ້າ ເພາະວ່າເຂົາເຈົ້າກໍບໍ່ໄດ້ປັ້ນທຸກຄົນ ເພາະວ່າຖັງນ້ຳມັນບໍ່ມີຫຍັງ ເຂົາເຈົ້າວ່າມັນເພມັນໝາງ ກໍເລີຍໂຈະເວລາໄປທຸກຄົນເດີ. ຂ້ອຍກໍຊິໄດ້ກັບບ້ານທຸກຄົນເດີ ມື້ເຊົ້າໄປທຸກຄົນ ຕໍ່ໃໝ່. ອ້າວ ຖືວ່າພໍມາຮອດຍາມເຊົ້າແລ້ວກໍໄປເບິ່ງເຂົາເຈົ້າປັ້ນເຂົ້າກັນທຸກຄົນ. ວານນີ້ມີບັນຫານິດໜ້ອຍ ຈັກເຂົາເຈົ້າເພ ຕອນນີ້ກໍຂ້ອຍກໍກຽມເປົາກຽມຫຍັງໄປໃສ່ເຂົ້າກັນທຸກຄົນເດີ. ຂ້ອຍບໍ່ມີເຫຼົ້າທຸກຄົນເດີ. ຖືວ່ານີ້ບັນຍາກາດຍາມແລງ ມື້ນີ້ກໍບັນຍາກາດຍາມເຊົ້າທຸກຄົນ ກໍປະມານນີ້ແຫຼະ. ລົມທຸກຄົນມື້ນີ້ ລົມໜ້ອຍໜຶ່ງທຸກຄົນເດີ. ບໍ່ຫຼາຍຫຍັງທຸກຄົນນະ ໄປເຈີຂ້ອຍຢູ່ທີ່ບ່ອນເຂົາປັ້ນເຂົ້າໄວ້ທຸກຄົນເດີ. ຖືວ່າເຂົາປັ້ນແລ້ວລະບໍ່ ປັ່ນແລ້ວ ແລ້ວກໍມີແຕ່ປັ່ນເຂົ້າອີ່ແມ່ຕໍ່ທຸກຄົນເອີຍ ແມ່ພໍ່ຕໍ່. ເອົ້າ ວ່າແລ້ວກໍໄປທຸກຄົນ. ຖືວ່າບັນຍາກາດຂ້າງບ້ານແມ່ນາຂ້ອຍທຸກຄົນ ກຳລັງສ້ອມແຊມ ຖືວ່າຂ້ອຍຍ່າງໄປກ່ອນທຸກຄົນເດີ. ຖືວ່າຕອນນີ້ກໍມັນຍາກທຸກຄົນ ທາງໄປນາໄປແກ່ເຂົ້າແກ່ນ້ຳທຸກຄົນ ກໍປະມານນີ້ທຸກຄົນເດີ. ແຕ່ວ່າແຫ້ງແລ້ວ ແຕ່ວ່າເປັນດິນລູກທິບທຸກຄົນເດີ. ພໍມາຮອດໄຮ່ຮອດນາທຸກຄົນເດີ ກໍປະມານນີ້ທຸກຄົນເດີ. ບັນຍາກາດຍາມເຊົ້າທຸກຄົນ ວານນີ້ບັນຍາກາດຍາມແລງ ຖືວ່າມາຕໍ່ທຸກຄົນເດີ. ຖືວ່າຄືນນີ້ເຂົາເຈົ້າປັ່ນເບິດຄືນທຸກຄົນເດີ. ຖືວ່າແລ້ວກອງທີ່ຂ້ອຍປັ່ນວານນີ້ ຫຼັງຈາກເຂົາເຈົ້າສ້ອມແຊມແລ້ວ ກໍຖືວ່າເຂົາເຈົ້າຊິມາປັ່ນເຂົ້າກອງນີ້ທຸກຄົນນະ. ຖືວ່າເປັນເຂົ້າພໍ່ທຸກຄົນເດີ ພໍ່ແມ່ທຸກຄົນເດີ. ບໍ່ຫຼາຍຫຍັງ ມີແຕ່ລໍຖ້າເຂົາເຈົ້າເກມເອົາຫົວປັ່ນມາທຸກຄົນເດີ. ຖືວ່າຈະໄດ້ຈັກເປົາ ກໍເບິ່ງໄປທຸກຄົນເດີ. ປະມານນີ້ ຫົວປັ່ນເຂົາເຈົ້າກຳລັງມາທຸກຄົນ. ຖືວ່າຂ້ອຍຈະບໍ່ໄດ້ມາຖ່າຍທຸກຄົນ ຄືນີ້ໄປຂົນເຂົ້າຊ່ອຍເຂົາ ມີຕາທຸກຄົນເດີ ປະມານນີ້ ການກັບເຂົ້າບ້ານນຳກໍໄດ້.ບັນຍາກາດກະແດດທຸກຄົນ ແດດເຢັນໆທຸກຄົນເດ້ ແດດລົມ ຖືວ່າຫາກະໄດ້ປະມານນີ້ທຸກຄົນ. ບັນຍາກາດກໍລົມພັດທຸກຄົນເອີຍ ຖືວ່າປະມານນີ້ນະ ຄົນຊາວໄຮ່ຊາວນາທຸກຄົນເອີຍ ຖືວ່າໄດ້ປັ່ນເຂົ້າຂຶ້ນເລົ້າຂຶ້ນນີ້ແລ້ວກໍ ໂອ້ ຖືວ່າມີຄວາມສຸກທຸກຄົນເອີຍ ບໍ່ມີຫຍັງຫຼາຍ. ຫຼັງຈາກນັ້ນກໍໄປຫາສູ້ງານຕໍ່ ປະມານນີ້. ຊິໄດ້ສ່ຳໃດທຸກຄົນເອີຍ ເຂົ້າອີ່ພໍ່ທຸກຄົນເອີຍ ບໍ່ແມ່ນເຂົ້າຂ້ອຍ ເຂົ້າຂ້ອຍລະຖືວ່າບໍ່ທັນໄດ້ປັ່ນ. ການມາຊົມບັນຍາກາດປັ່ນເຂົ້າປັ່ນນ້ຳກໍປະມານນີ້ທຸກຄົນນະ. ຂ້າພະເຈົ້າກໍປັ່ນບໍ່ທັນແລ້ວທຸກຄົນເອີຍ ດຽວກໍຈະເມືອຂົນເຂົ້າຊ່ອຍພີ່ສາວກ່ອນທຸກຄົນເອີຍ ພີ່ສາວພີ່ເຂີຍກ່ອນ. ດຽວຄລິບນີ້ກໍມາເຖິງນີ້ກໍຈົບສ່ຳນີ້ທຸກຄົນ. ຂອບຄຸນທີ່ທຸກຄົນຮັກແພງກັນຄືເກົ່າ ຢູ່ກິນກັບປ້າຢ່າລະຢ່າທຸກຄົນເອີຍ. ກໍບໍ່ໄດ້ຖ່າຍໄປດົນທຸກຄົນເອີຍ ຄລິບກໍປະມານນີ້. ຖືວ່າຜິດພາດແລ້ວກໍໂທດຂໍອະໄພທຸກຄົນເດີ. ຖືວ່າເຂົ້າຊົມທຸກຄົນບໍ່ທັນກໍຂໍໂທດທຸກຄົນເດີ ຂໍໂທດຂໍອະໄພ. ເອົາ ບໍ່ຫຼາຍຫາທຸກຄົນເດີ ໄປຂົນເຂົ້າຊ່ອຍພີ່ສາວກ່ອນທຸກຄົນເດີ. ຖືວ່າຄລິບນີ້ກໍຈົບສ່ຳນີ້ທຸກຄົນ ການປັ່ນເຂົ້າປັ່ນນ້ຳກໍໄດ້. ເຈີກັນຄລິບໜ້າທຸກຄົນ.